ເພື່ອຕິດຕາມ ແລະ ປະເມີນຜົນການກະກຽມກອງປະຊຸມວຽກງານສື່ມວນຊົນຄັ້ງທີ 1 ທົ່ວປະເທດ ໃຫ້ດຳເນີນໄປຕາມແຜນການ ແລະ ບັນລຸຜົນຕາມຈຸດປະສົງທີ່ວາງໄວ້, ກອງເລຂາຄະນະຮັບຜິດຊອບໄດ້ຈັດກອງປະຊຸມລາຍງານຄວາມຄືບໜ້າການກະກຽມກອງປະຊຸມດັ່ງກ່າວ, ເຊິ່ງໄດ້ຈັດຂຶ້ນໃນວັນທີ 6 ກໍລະກົດ 2026. ໂດຍພາຍໃຕ້ການເປັນປະທານຂອງທ່ານ ຄຳພັນ ເຜີຍຍະວົງ ກຳມະການກົມການເມືອງສູນກາງພັກ, ຄະນະເລຂາທິການສູນກາງພັກ, ຫົວໜ້າຄະນະໂຄສະນາອົບຮົມສູນກາງພັກ, ໂດຍການເຂົ້າຮ່ວມຂອງກອງເລຂາຄະນະຮັບຜິດຊອບກອງປະຊຸມວຽກງານສື່ມວນຊົນທົ່ວປະເທດຄັ້ງທີ 1. ໃນກອງປະຊຸມ, ທ່ານ ສົມສະຫວາດ ພົງສາ ຫົວໜ້າກົມສື່ມວນຊົນ ຄະນະໂຄສະນາອົບຮົມສູນກາງພັກ ໄດ້ຂຶ້ນລາຍງານຄວາມຄືບໜ້າການກະກຽມກອງປະຊຸມວຽກງານສື່ມວນຊົນທົ່ວປະເທດຄັ້ງທີ 1 ເຊັ່ນ ດ້ານເນື້ອໃນ ປະກອບມີຮ່າງບົດສະຫຼຸບຕີລາຄາການເຄື່ອນໄຫວວຽກງານສື່ມວນຊົນໄລຍະຜ່ານມາ ແລະ ທິດທາງແຜນການໃນຕໍ່ໜ້າ, ຮ່າງມະຕິຂອງກົມການເມືອງສູນກາງພັກ ວ່າດ້ວຍການເພີ່ມທະວີການນຳພາຂອງພັກ ແລະ ການຄຸ້ມຄອງຂອງລັດຕໍ່ສື່ມວນຊົນໄລຍະໃໝ່, ບົດໂອ້ລົມຂອງສະຫາຍເລຂາທິການໃຫຍ່ ປະທານປະເທດ. ໂດຍຄະນະໂຄສະນາອົບຮົມສູນກາງພັກແມ່ນໄດ້ຮ່າງ ແລະ ສົ່ງໃຫ້ຫ້ອງວ່າການສູນກາງພັກໃນການປັບປຸງ. ພ້ອມດຽວກັນນີ້, ບັນດາເອກະສານທີ່ຈະເຊື່ອມຊຶມກ່ອນມື້ເປີດກອງປະຊຸມວຽກງານສື່ ປະກອບມີສາມເອກະສານ ເຊັ່ນ ເພີ່ມທະວີບົດບາດການນຳພາຂອງພັກຕໍ່ສື່ມວນຊົນ, ຈັນຍາບັນຂອງນັກຂ່າວ ແລະ ນິຕິກຳກ່ຽວກັບວຽກງານສື່ມວນຊົນ, ເຊິ່ງທັງສາມເອກະສານແມ່ນສຳເລັດ ແລະ ຈະພິມເປັນປຶ້ມແຈກຢາຍໃນມື້ສຳມະນາຈຳນວນ 500 ຫົວ. ສຳລັບວຽກງານໂຄສະນາ ແລະ ຂະບວນການ ແມ່ນສຳເລັດການຜະລິດສາລະຄະດີສອງເລື່ອງ ການເຕີບໃຫຍ່ຂອງສື່ມວນຊົນລາວ ເພື່ອສາຍໃນເວລາເປີດກອງປະຊຸມ. ໄດ້ກະກຽມວາງສະແດງຜະລິດຕະພັນ ແລະ ຮູບພາບການເຄື່ອນໄຫວວຽກງານສື່ມວນຊົນ, ດຳເນີນການໂຄສະນາກ່ຽວກັບການຈັດຕັ້ງຈັດກອງປະຊຸມສື່ມວນຊົນທົ່ວປະເທດຄັ້ງທີ 1 ຜ່ານທາງໂທລະພາບແຫ່ງຊາດ, ວິທະຍຸກະຈາຍສຽງແຫ່ງຊາດ ແລະ ສື່ສິ່ງພິມຕ່າງໆ ແລະ ອອກແຈ້ງການໃຫ້ແຕ່ລະສື່ ແລະ ທ້ອງຖິ່ນ ໄດ້ສຳເລັດການແຂ່ງຂັນກິລາ ແລະ ສິລະປະ ເພື່ອຮັບນັບຮັບຕ້ອນກອງປະຊຸມ ແລະ ກິດຈະກຳອື່ນໆ. ນອກຈາກນັ້ນ, ວຽກງານພິທີການ ແລະ ງົບປະມານ ໄດ້ສຳເລັດການກຳນົດເປົ້າໝາຍຜູ້ທີ່ເຂົ້າຮ່ວມກອງປະຊຸມ, ໄດ້ກະກຽມແຜນງົບປະມານຮັບໃຊ້ໃຫ້ແກ່ກອງປະຊຸມ, ເຊິ່ງກອງປະຊຸມແມ່ນກຳນົດເອົາຫໍປະຊຸມແຫ່ງຊາດ, ສ່ວນວຽກງານປ້ອງກັນ ແລະ ຮັກສາສຸຂະພາບ ແມ່ນໄດ້ປະສານກັບໜ່ວຍງານທີ່ກ່ຽວຂ້ອງ. ກອງປະຊຸມລາຍງານການກະກຽມໃນຄັ້ງນີ້ ຖືເປັນບາດກ້າວສຳຄັນໃນການກວດກາ ແລະ ຊຸກຍູ້ການດຳເນີນວຽກງານທີ່ກ່ຽວຂ້ອງ ເພື່ອໃຫ້ກອງປະຊຸມວຽກງານສື່ມວນຊົນທົ່ວປະເທດຄັ້ງທີ 1 ປະສົບຜົນສຳເລັດຕາມຄາດໝາຍ ແລະ ສ້າງຄວາມເຂັ້ມແຂງໃຫ້ແກ່ວຽກງານສື່ມວນຊົນໃນໄລຍະໃໝ່, ເຊິ່ງກອງປະຊຸມດັ່ງກ່າວຈະໄດ້ໄຂຂຶ້ນໃນລະຫວ່າງວັນທີ 13 ຫາ 15 ກໍລະກົດ 2026 ທີ່ຈະມາເຖິງນີ້.